ພິທີປະກາດເລື່ອນຊັ້ນ, ເລື່ອນທຽບຊັ້ນ ແລະ ປະກາດທຽບຊັ້ນໃຫ້ນັກຮຽນທີ່ຈົບວິຊາສະເພາະຈາກສາຍລັດ, ບັນດາກົມກອງທີ່ຂຶ້ນກັບກົມໃຫຍ່ການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ວົງສອນ ອິນປານພິມ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກຄະນະບັນຊາ, ຕາງໜ້າກົມ, ຫ້ອງການ, ກອງ, ພ້ອມດ້ວຍບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນ, ເລື່ອນທຽບຊັ້ນເຂົ້າຮ່ວມ. ສະຫາຍພັນເອກ ອຳພອນ ສຸກວິໄຊ ຫົວໜ້າຫ້ອງການເມືອງກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການເລື່ອນຊັ້ນ, ເລື່ອນທຽບຊັ້ນໃຫ້ນາຍທະຫານ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການປະດັບທຽບຊັ້ນນັກຮຽນທີ່ຈົບຈາກສາຍລັດທົ່ວກົມໃຫຍ່ການເມືອງກອງທັບຈຳນວນ 192 ສະຫາຍ. ໃນນີ້ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ 29 ສະຫາຍ, ເລື່ອນທຽບຊັ້ນພັນຕີ 35 ສະຫາຍ ແລະ ກົມໃຫຍ່ການເມືອງກອງທັບຕົກລົງເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ ສາມສະຫາຍ, ເລື່ອນທຽບຊັ້ນຮ້ອຍເອກ 27 ສະຫາຍ, ເລື່ອນຊັ້ນຮ້ອຍຕີຂຶ້ນຮ້ອຍໂທ ໜຶ່ງສະຫາຍ, ເລື່ອນທຽບຊັ້ນຮ້ອຍຕີຂຶ້ນຮ້ອຍໂທ ຫ້າສະຫາຍ ແລະ ປະດັບທຽບຊັ້ນໃຫ້ນັກຮຽນທີ່ຈົບວິຊາສະເພາະຈາກສາຍລັດ, ປະດັບທຽບຊັ້ນຮ້ອຍໂທຈຳນວນ 85 ສະຫາຍ, ຮ້ອຍຕີ ສາມສະຫາຍ. ໃນໂອກາດນີ້ ສະຫາຍພົນຕີ ວົງສອນ ອິນປານພິມ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນໃໝ່, ຈົ່ງມີຄວາມເອກອ້າງທະນົງໃຈໃນການປະຕິບັດໜ້າທີ່ວິຊາສະເພາະທີ່ຂັ້ນເທິງມອບໝາຍໃຫ້, ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານການເມືອງແນວຄິດ, ຄຸນສົມບັດສິນທຳປະຕິວັດ ໃຫ້ກາຍເປັນພະນັກງານຫຼັກແຫຼ່ງ ສືບທອດທີ່ດີຂອງກົມກອງ, ເປັນແບບຢ່າງໃຫ້ພະນັກງານນັກຮົບໃນການປະຕິບັດໜ້າທີ່ຂອງກົມກອງ ກໍຄືຂອງກອງທັບ.